ສະບາຍດີທຸກຄົນ, ມື້ນີ້ກະຊິມາໃຫ້ເບິ່ງວິທີເຮັດນັອດປັບສະປຣິງໃສ່ທ້າຍເນາະ, ປັບສະປຣິງໃສ່ທ້າຍ ເພາະວ່າປືນໂຕນີ້ຊິໃສ່ທ້າຍໄມ້ ບໍ່ໄດ້ໃສ່ທ້າຍຢາງ ຫຼືວ່າທ້າຍ MC ເນາະ. ຊິໃສ່ທ້າຍໄມ້ ກໍຄືເຮົາເຮັດເປັນບ່ອນປັບສະປຣິງເນາະ, ເຮັດແບບນີ້ ນັອດ 12 ນັອດ 12 ເດີ ເຮັດວ່ານັອດ 14 ກໍໄດ້ ຕາມກ່ຽວ ກ່ຽວເປັນນັອດ 14 ເຮັດບ່ອນຮອງສະປຣິງມັນໃຫ້ເຮັດແບບນີ້ແລ້ວກໍແລ້ວ ປັບເຂົ້າປັບອອກໄດ້. ນີ້ຂະໜາດສະປຣິງ ກໍໃສ່ເລີຍ ໃສ່ກົ້ນນີ້ເລີຍ.